ດົນລະບໍ່ໄດ້ເຂົ້າມາ ມື້ນີ້ເຂົ້າມາຫານ້ອງອຳພອນເພິ່ນແດ່. ໂອ້ ກໍເລີຍແວະມາຫາທາງນ້ອງເລີຍ. ໄປອັບເດດລະບໍ່ອຳພອນ? ໄປມາລຽບຮ້ອຍເລີຍ. ກໍເລີຍວ່າກັນກັບ ວິວງາມດີເລີຍເນາະ ບໍ່ເຫັນຊ່າງເພິ່ນມາ ມີແຕ່ສວນກາເຟຢູ່ນີ້. ບໍ່ ຫັ້ນລະວິວງາມດີ ຍັງວ່າແຫຼະ ເຂົ້າມາກັບບ່າວມິກອອດຊອນເດ້. ສະບາຍດີເດີ ຄືຮອດຄືເກົ່າຄືເດີມເດີ. ເຫັນໄປບ້ານນີ້ມານຳແລ້ວ. ໃຫ້ໃຜ ບໍ່ເຈັບໃຫ້ໃຜ ໃຫ້ສາວໜູນາ. ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາມື້ນີ້ເນາະ ສາວນິດກໍເຂົ້າມາທາງບ້ານຫ້ວຍດຳໃໝ່ ພີ່ນ້ອງເອີຍເນາະ ມາຢ້ຽມຢາມ ຫຼືວ່າມາອັບເດດບ້ານນ້ອງບອງ ແລ້ວກະບ່າວຕູນ ພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີເດີ ອີ່ພໍ່ອີ່ແມ່ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະກະຕ່າງປະເທດ ພີ່ນ້ອງ ກະຍິນດີເຂົ້າສູ່ຊ່ອງສາວນິດ ມື້ນີ້ ພີ່ນ້ອງເອີຍເນາະ. ມາພົບມາພໍ້ກັນມື້ນີ້ຢູ່ທີ່ຫ້ວຍດຳ ພີ່ນ້ອງເອີຍເນາະ. ມາອັບເດດວ່າບ້ານເພິ່ນເນາະ ຊ່າງເພິ່ນເຮັດໃຫ້ໄປຮອດໃສແດ່ລະ ພີ່ນ້ອງເອີຍເນາະ. ແດດກະໂພດໂພ ພີ່ນ້ອງເອີຍເນາະ ຮ້ອນແທ້ຮ້ອນວ່າ. ຝົນກໍຄືຊິບໍ່ໄດ້ຕົກເນາະ ເພາະວ່າແນມເບິ່ງດິນເບິ່ງຫຍັງກໍຄືວ່າແຫ້ງຈະເລິງເກີງຢູ່ ພີ່ນ້ອງເອີຍເນາະ. ໄປ ສາວນິດຊິພາພີ່ພານ້ອງເນາະ ມາເບິ່ງມາຊົມບ້ານນ້ອງບອງເພິ່ນ ພີ່ນ້ອງເອີຍເນາະ ວ່າຮອດໃສແດ່ລະ ພີ່ນ້ອງເອີຍເນາະ. ເພາະວ່າທາງບ່າວຕູນກໍບໍ່ທັນໄດ້ມາ ພີ່ນ້ອງເອີຍເນາະ ເພິ່ນຍັງ ຈັກໜ່ອຍເພິ່ນຍ່າງເຂົ້າມາເນາະ ເພິ່ນກໍຕິດທຸລະຢູ່ເຮືອນນຳແດ່ເນາະ. ສາວນິດກໍເລີຍມາຮອດກ່ອນກັບທີມງານ ພີ່ນ້ອງເອີຍ. ປາໂທ້ ໂພດໂພ ພີ່ນ້ອງເອີຍ ຕັດຫຼັງລຽບຮ້ອຍແລ້ວ ພີ່ນ້ອງເນາະ. ຈອດລົດໄວ້ຂ້າງໃນເລີຍໄດ໋ ພີ່ນ້ອງເອີຍເນາະ ເພາະວ່າອາກາດກໍຮ້ອນແທ້ຮ້ອນວ່າ ພີ່ນ້ອງເອີຍ. ນ້ຳເພິ່ນກໍເຈາະລຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ສາວນິດກະດົນແລ້ວບໍ່ໄດ້ເຂົ້າມາ ພີ່ນ້ອງເອີຍເນາະ. ມາຢ້ຽມຢາມນ້ອງເພິ່ນ ພີ່ນ້ອງ ແຕ່ງວດກ່ອນພຸ້ນແຫຼະ ສາວນິດກໍບໍ່ໄດ້ເຂົ້າມາ ພີ່ນ້ອງເອີຍເນາະ. ສະບາຍດີເດີ ເອື້ອຍໜູນາ. ສະບາຍດີນ້ອງນິດ. ໂດຍ ສະຫວັດດີ ສະບາຍດີເດີເນາະ ພໍ່ໆແມ່ໆ FC ສູ່ຄູ່ສູ່ຄົນ ບໍ່ວ່າຈະຢູ່ພາຍໃນ ແລະ ຕ່າງປະເທດເນາະ ທັງສອງນ້ອງນິດ. ໂດຍ ສະບາຍດີ ບ່າວມິກ. ໂດຍ ບ່າວມິກລາວໃຕ້ ບ່າວມິກ Channel ພີ່ນ້ອງເອີຍເນາະ ມານຳກັນນີ້ແຫຼະ ສາມຄົນ ສີ່ຄົນນີ້ແຫຼະເນາະ. ບ່າວສາຍຍັງເຂົ້າໄປທາງບ້ານທົ່ງຫວາຍ ພີ່ນ້ອງເອີຍເນາະ. ຄັກເດ້ເນາະ ບ່າວມິກ ບ້ານເພິ່ນກໍເນາະ ເພາະວ່າເຈົ້າໂຕເພິ່ນເອງຍັງບໍ່ທັນໄດ້ມາ ພີ່ນ້ອງ ຍັງຕິດທຸລະ ຈັກໜ່ອຍເພິ່ນເຂົ້າມາ. ເອົາ ບ່າວມິກຈັບໃສ່ໄມ້ແດ່ ພໍໄດ້ອັນນີ້ແດ່ ພີ່ນ້ອງເອີຍເນາະ ເພາະວ່າບ່າວມິກກໍເຂົ້າມາເລື້ອຍໆແດ່ ຫາບ້ານບ່າວຕູນເພິ່ນ ພີ່ນ້ອງເອີຍເນາະ. ກະດົນແລ້ວບໍ່ໄດ້ເຂົ້າມາ. ດົນບໍ່? ແມ່ນ ດົນ. ໂອ້ ເພິ່ນເອົາດິນເຂົ້າຄັກແນ່ແລ້ວເດ້ເນາະ. ແມ່ນ. ຕັດຫຼັງແລ້ວ ພີ່ນ້ອງເອີຍເນາະ ຍັງແຕ່ຝາສິບ ພີ່ນ້ອງ. ອັບເດດຖ້າລໍເຈົ້າຂອງເພິ່ນມາ ພີ່ນ້ອງເອີຍ. ຂໍອະນຸຍາດເດີ ຂຶ້ນກ່ອນ ພີ່ນ້ອງ. ຂຶ້ນໄດ້ບໍ່ ບ່າວມິກ? ໄດ້ ຊິເປັນຫຍັງ? ຫາ ຢ້ານຜິດຮີດເຂົາຕິ. ບໍ່ຜິດບໍ່? ເປັນຫຍັງດອກ. ຮະ? ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ເຂົາ ຜິດກໍບໍ່ໄດ້ເມືອແລ້ວເຈົ້າ. ປະແຕ່ຂ້ອຍນີ້ແຫຼະ. ປະແຕ່ຂ້ອຍນີ້ແຫຼະ ບ່າວມິກວ່າ ພີ່ນ້ອງເອີຍເນາະ. ມາອັບເດດ ພີ່ນ້ອງເອີຍເນາະ. ມື້ນີ້ບໍ່ເຫັນຊ່າງເພິ່ນມາ ຄືຊິບໍ່ໄດ້ເຮັດບໍ່ ພີ່ນ້ອງເອີຍເນາະ. ແນວໃດປະມານນີ້ແຫຼະເນາະ. ປ້າ ວິວດີເດ້. ວິວດີ ພີ່ນ້ອງເອີຍເນາະ. ໂອ້ ສົມວ່າບ້ານອັນນີ້ໄດ໋ນີ້ ບ່າວມິກ ສົມວ່າບ້ານຄູ່ຮັກຄູ່ອັນນີ້ພຸ້ນໄດ໋ນີ້ ພິເສດ ພີ່ນ້ອງເອີຍເນາະ. ທັບກາວຫົວໃຈໄວ້ຄັກແນ່ ພີ່ນ້ອງ. ປາໂທ້ ວິວງາມດີ ພີ່ນ້ອງເອີຍເນາະ ແໜ້ນໜາ ບໍ່ຮົ່ວ ຄືຊິບໍ່ຮົ່ວບໍ່ຫຍັງດອກເນາະ ບ່າວມິກເນາະ. ບໍ່ຮົ່ວດອກ ຄັກປານນີ້ເນາະ. ວ່າສັງສີນີ້ເຂົາໃສ່ນັອດຍິງເອົາເດ້. ໃສ່ນັອດບໍ່? ແມ່ນ. ພີ່ນ້ອງເອີຍ ແມ່ນເຂົາຕອກຕະປູເດ້ ເພາະວ່າເຫຼັກໝົດເດ້. ນີ້ກໍຊິແມ່ນບ່ອນຊ່າງເພິ່ນພັກຜ່ອນເນາະ. ແມ່ນ. ໄວ້ປູນໄວ້ອີ່ສັງນີ້ແຫຼະ. ໂດຍ ໂດຍ. ປາໂທ້ ພີ່ນ້ອງເອີຍ ເຂົາເອີ້ນເສົາຫຍັງອັນນີ້ ບ່າວມິກ? ໃສ? ຫັ້ນແຫຼະ ຂ້າງບ່າວມິກຫັ້ນ. ນີ້ ເສົາຫຍັງເອີ້ນ? ຈ່າຍອັນນັ້ນ ຈ່າຍບໍ່? ຫຼັງຮ້ານຊື່ໆ ເວລາຊ່າງເຂົາຂຶ້ນຈອດຫັ້ນເນາະ. ແມ່ນ. ເອີ ໄມ້ຫຼັງຮ້ານຊື່ໆ ເຂົາເຮັດ. ໂດຍ ໂດຍ. ມັນ ເພາະວ່າເປັນມື້ແລກພີ່ນ້ອງເອີຍເນາະ ມາສະດິດມາກະພຸ້ນແຫຼະ ຕັ້ງແຕ່ເພິ່ນຍໍເສົາພຸ້ນແຫຼະເນາະ ຍໍເສົາເອງ ຍໍເສົາ ຫຼາຍເດືອນ ເຮືອນບ້ານເພິ່ນພີ່ນ້ອງ ດົນແລ້ວສະດິດບໍ່ໄດ້ເຂົ້າມາເນາະ ມາຫາທາງນ້ອງໆເພິ່ນທາງນີ້ພີ່ນ້ອງເອີຍ ເຂົ້າມາແຕ່ຊ່ວງຕັ້ງເສົາໃໝ່ໆພຸ້ນນະ. ແມ່ນ ເອົາຈົນວ່າເພິ່ນຕັດຫຼັງລຽບຮ້ອຍພີ່ນ້ອງເອີຍເນາະ. ຍັງແຕ່ກໍ່ແລ້ວນະ ຍັງແຕ່ກໍ່ຝາອັນນີ້ເນາະ. ແມ່ນ ແບບນີ້ກັນ ເພາະວ່າຊ່າງເພິ່ນບໍ່ຮ້ອນແດດ ເຮັດທາງເທິງກ່ອນບໍ່? ແມ່ນແລ້ວ ເຈົ້າກໍ່ກໍບໍ່ຮ້ອນລະແດດນັ້ນ. ໂມເດີນ ໂມເດີນ ນັ້ນໄດ້ລະ ອັນເດ້ ດິນກໍຊິເປັນດິນຊາຍເດ້ເນາະ ບ້ານເພິ່ນເນາະ. ບໍ່ ເຂົາຈົກດິນແຕ່ອື່ນມາ. ເອີ ພຸ້ນເຈົ້າໂຕມາແລ້ວພີ່ນ້ອງເອີຍ ສາວນິດມາກ່ອນແລ້ວພີ່ນ້ອງ. ເອີ ເຮັດບາບພີ່ນ້ອງເອີຍ ນ້ອງເພິ່ນກະຖືອັນນີ້ມາ ຖືຫຍັງມາລຸງພຸງຊ່ວຍຢູ່. ປາໂທ້ ສະບາຍດີເດີ. ຮະ ສະບາຍດີເດີ. ໂດຍ ນີ້ ບັດທາງນັ້ນລະຂີ່ລົດໄປແຫຼະ. ໂອ້ ເອົາລະ ດົນລະບໍ່ໄດ້ເຂົ້າມາ ມື້ນີ້ເຂົ້າມາຫານ້ອງອຳພອນເພິ່ນແດ່. ໂອ້ ກໍເລີຍແວະມາຫາທາງນ້ອງເລີຍ. ໄປອັບເດດແລ້ວບໍ່ອຳພອນ? ໄປມາລຽບຮ້ອຍແລ້ວ. ກໍເລີຍວ່າກັນກັບເອື້ອຍໜູນາ ເອົາ ຕັ້ງນັ່ງເລີຍ ແລ້ວກໍວ່າມີ ບໍ່ເປັນຫຍັງນະ ນັ່ງແຖວນີ້ລະສະບາຍ ບໍ່ໃສ່ດອກ. ເອີ ບໍ່ເປັນການເສຍເວລາ. ໂອ້ ບ່າວມິກ ບ່າວມິກ ພີ່ນ້ອງເອີຍເນາະ ຊິມາຫາຍາມໃດກໍບໍ່ພໍຊິໄດ້ມາ ພວກເອື້ອຍກໍໄດ້. ເອີ ເອີ ເອົາຈົນບັດນີ້ກໍເອົາຈົນທີ່ວ່າເພິ່ນຂຶ້ນແລ້ວ ເພິ່ນຈັ່ງມາເນາະ ເອື້ອຍໜູນາ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ແລ້ວລຽບຮ້ອຍແລ້ວ. ທ້ອງໃຫຍ່ກໍຍັງງາມຢູ່ໄດ໋ ເອື້ອຍໜູນາ. ນ້ອງເພິ່ນ ແຮງ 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 ແຮງວິດເຈົ້າຕົວເລັກແຮງງາມ. ໄປໂກ້ມາແລ້ວບໍ່ ຜູ້ຍິງຜູ້ຊາຍ? ບໍ່ຮູ້ ແຕ່ວ່າຈັກໜ້ອຍນີ້ວ່າຊິໄປ. ເອີ ຈັກເດືອນລະນີ້ຫະ? ບໍ່ຮູ້ ບໍ່ທັນຮູ້. ໂດຍ. ເອີ ບໍ່ທັນໄດ້ ເພາະວ່ານ້ອງກໍບໍ່ໄດ້ຖາມແພດເພິ່ນເດ້. ເອີ ໂດຍ ໂດຍ. ຝົນກໍບໍ່ໄດ້ຕົກເນາະທາງນີ້ເນາະ. ດົນແລ້ວບໍ່ໄດ້ຕົກ ຫຼາຍມື້ແລ້ວ. ເອີ ຕັ້ງແຕ່ປູກຜັກອີ່ຄູຫັ້ນ ຝົນບໍ່ຕົກເລີຍ. ສົງໄສເປັນນັ້ນ ປູກຜັກອີ່ຄູ ຫັ້ນເດ້ ປູກ ເອີ ຝົນບໍ່ຕົກເລີຍ. ເອີ ພີ່ນ້ອງເອີຍເນາະ ນ້ອງເພິ່ນປູກຜັກອີ່ຄູ ຢູ່ກະເປົາ. ບໍ່ເປັນຫຍັງ. ກໍບໍ່ໄດ້ມີຫຍັງມາຝາກໄດ໋ມື້ນີ້ເດີ. ບໍ່ເປັນຫຍັງ ມາຢ້ຽມມາຢາມກໍໄດ້. ທີແລກກໍວ່າຊິບໍ່ໄດ້ມາ ເພາະວ່າທາງເອື້ອຍເພິ່ນມີເງື່ອນໄຂງົບຂອງນ້ອງອຳພອນ ເພິ່ນກໍເລີຍເຂົ້າມານະ ກໍເລີຍອອກຈາກ ກໍເລີຍມາຫານ້ອງອີກ ຄິດຮອດ ເບິ່ງແຕ່ໃນຮູບພາບຢູ່. ງົບຫຍັງ? ງົບແບບເຂົ້າຫ້ອງເພງບໍ່? ບໍ່ ກໍບໍ່ຮູ້ຄືກັນ ແບບເຂົາຢາກໃຫ້ເພິ່ນຫັ້ນນະ. ຜູ້ໃຫຍ່ເພິ່ນຂີ້ຕົນ ເພິ່ນໂອນເງິນມາໃຫ້. ໂອ້ ໄປໃຫ້ເພິ່ນ. ແລ້ວເຂົາອີ່ຕົນເພິ່ນຫັ້ນນະ ກໍເລີຍເຂົາໂອນມາໃຫ້ທາງເພິ່ນ ກໍເລີຍພາກັນເຂົ້າມາບັດນີ້. ຖ້າບໍ່ວ່າຊິພາກັນໄປທາງບ້ານກັນດອນພຸ້ນແຫຼະ ວິວງາມດີເນາະ. ນັ່ງຕິ. ເອີ ເຈົ້າບ້ານເພິ່ນ ບອກໃຫ້ເຈົ້າບ້ານເພິ່ນນັ່ງ ມານັ່ງພີ້ກໍໄດ້ ພີ້ໆ ໝ່ອງມັນພຽງພີ້ລະ ຫາໝ່ອງມັນພຽງໆ. ດົນແລ້ວບໍ່ໄດ້ມາຫາແມ່ປຸ້ງເພິ່ນ ພີ່ນ້ອງເອີຍ ຄິດຮອດພຸ້ນແຫຼະ ຄິດຮອດຄິດເຖິງຄືເກົ່າຄືເດີມ ພີ່ນ້ອງເອີຍເນາະ. ວິວງາມດີເລີຍເນາະ ບໍ່ເຫັນຊ່າງເພິ່ນມາ ມີແຕ່ສວນກາເຟຢູ່ນີ້. ບໍ່ ຫັ້ນລະ ວິວງາມດີ ຫຍັງວ່າແຫຼະ ເຂົ້າມາກັບບ່າວມິກອອນຊອນເດ້. ເອົ້າ ປູກກາເຟມັນຂຽວໝົດເດ້. ໂດຍ ກະຕິໝໍ້ໄດ້ເນາະ. ໂດຍ ກະຕິໝໍ້ໝົດ. ເອີ ພີ່ນ້ອງເອີຍ ແລ້ວກະທາງຫຼັງຫັ້ນແມ່ນປາສາດ. ຈຸດໃດທີ່ວ່ານັດພົບກັນຄັ້ງແລກ? ສວນນີ້ບໍ່? ສວນນ້ອງເອງ. ສວນນ້ອງບອງເອງ. ສວນພໍ່ແມ່ ຢູ່ພຸ້ນ ທາງໄປສວນຫັ້ນໃກ້ໆ ບໍ່ໄກປານໃດ. ໂດຍ ສວນນ້ອງຂອງ ແມ່ນ. ພີ່ນ້ອງເອີຍ ພຸ້ນ ບ່າວເຈັບມາແລ້ວພີ່ນ້ອງ. ບ່າວເຈັບ ສະບາຍດີເດີ ຄິດຮອດຄືເກົ່າຄືເດີມເດີ. ບໍ່ເຫັນໄປບ້ານນີ້ມານຳແລ້ວ. ບໍ່ເຫັນລົງບ້ານເດ້ບັດນີ້. ນັ່ງລໍຄືເກົ່າເນາະ. ພີ່ນ້ອງເອີຍ ຢືນຮຽງກັນຄືໜູນາ ປານວ່າອີ່ຫຍັງນີ້. ແມ່ກັບລູກບໍ່? ຫວຍ ຢາກ ເປັນແມ່ບໍ່? ຢາກທຳນອງນັ້ນພຸ້ນໃດ໋. ອ້າວ ບຸນແຮງບຸນກະໃຫຍ່ດີເນາະ. ເປັນຈັ່ງໃດ ສວນນີ້ຄືຕຸ້ຍພີດີງາມຢູ່? ໂອ້ ອັນນີ້ບວດອີ່ຫຍັງ? ຢູ່ດີມີແຮງເດີ. ໂດຍ ໃຫ້ໃຜ? ນັ່ງຕ່າງນີ້ ໃຫ້ໃຜ? ບໍ່ເຈັບໃຫ້ໃຜ? ໃຫ້ສາວໜູນາ. ໃຫ້ສາວໜູນາ. ອ້າວ ເບິ່ງຄລິບ ຂອບໃຈ ຂອບໃຈ ທີ່ວ່າພາກັນໄລຟ໌ສົດເດ້. ມາຕິ ມານັ່ງ. ເອື້ອຍນີ້ເປັນກັນເອງ. ສ່ຽງໄດ໋ມາມື້ນີ້ນີ້. ເປັນຈັ່ງໃດ? ຢ້ານບໍ່ພໍ້. ຄົງບໍ່ໂທຫາເນາະ. ໂທຫາຢູ່ບໍ່ໄດ້ ເອື້ອຍໜູນາຄົ້ນຫາຢູ່ຫະເນາະ. ບ້ານນອນໜັງ ເດ້ ເຟສອັນ ເຟສນ້ອງບອງກໍໄດ້ ເຟສເຮົານີ້ຖືກປິດແລ້ວ. ອ້າວ ໂອ້ ປິດແລ້ວບໍ່? ແມ່ນ ເພາະວ່າກໍຍັງວ່າແຫຼະ ເທື່ອຄັ້ງແຮກແລ້ວແມ່ນໃຊ້ງານບໍ່ໄດ້ເລີຍ. ແມ່ນໆ ໂຕຕູນຊາແນວຫັ້ນໃຊ້ງານບໍ່ໄດ້ແລ້ວ ເພາະວ່າບໍ່ເຫັນເລີຍ. ກໍຕອນນັ້ນຫັ້ນແຫຼະ ທີ່ວ່າໂທຫາບໍ່ ແມ່ນ ໂທຫາບໍ່ໄດ້ຫັ້ນນະ. ມີແຕ່ວ່າລຸ້ນເອົາ ເພາະວ່າໄປ ບໍ່ຮູ້ວ່າຖືກແຮັກຫຼືວ່າຖືກຫຍັງບໍ່ຮູ້ ແຕ່ວ່າຖືກປິດຢູ່ຊື່ໆ ຂໍ້ມູນຫາຍເລີຍ. ພີ່ນ້ອງເອີຍ ໂດຍ. ເຮົາຄິດວ່າແບບເຮົາຈັ່ງຊີ້ແຫຼະ ຄິດວ່າເຮົາມີເງິນແລ້ວບໍ່ໃນບັນຊີ ຈັ່ງຫວະ ກໍຢ້ານແນວນັ້ນ ກໍຄິດວ່າມີເງິນ. ຫັ້ນເດ້ ບໍ່ເອົາຍອດວິວໄປຜູ້ດຽວ ມາທີມໃໝ່ ມາທາງພີ້ຫຼາຍໆໂລດ. ບໍ່ມີການແຈ້ງຫຍັງ ມີແຕ່ປິດເລີຍ ແບບຢູ່ຊື່ໆກໍຫາຍເລີຍ. ແບບມັນຊິວ່າແນວໃດເນາະ ແຕ່ກ່ອນເຄີຍມີເດ້ ເອື້ອຍກໍສອງເອື້ອຍ ມາຕິ ມາຢູ່ດີໆ ຊິມັນນັ່ງຢືນໄກ. ຢືນໄກໄມ້ໂພດເດ້. ຢ້ານຫຍັງ? ຢ້ານຫຍັງ? ຢ້ານຫຍັງຄົນນີ້? ຢ້ານຫຍັງ? ຢ້ານເຈົ້າບ້ານຫາຍ. ໂອ້ຍເນາະ ເຫັນຢູ່ນຳຄລິບເບົານີ້ ບໍ່ມິກ ບໍ່ມິກ. ໂອ້ ລົງຮຽບຮ້ອຍແລ້ວເນາະ ບໍ່ມິກ. ບໍ່ໄດ້ລົງ ເຫັນຢູ່ຄລິບເບົາມິກຢູ່ເຮືອນເບົານຸ່ງ. ບໍ່ຢາກເລີຍຮອດນີ້ແນ່ນອນ. ກະຄິດຢູ່ວ່າທີມງານກະຊິມາບໍ່ ຄອມເມັນ. ໂດຍ ກຳລັງວ່າຊິໄປທ່າແຕງ. ໂອ້ ຊິພາເມຍໄປເຊັກຮ່າງກາຍ ເຊັກຮ່າງກາຍ ໄປເຊັກຮ່າງກາຍ. ຢູ່ດີມີແຮງຕິຊ່ວງນີ້ກໍໄດ້? ຢູ່ດີມີແຮງຢູ່ ສະບາຍດີ. ເມຍທ້ອງອ່ອນ. ເພາະວ່າບໍ່ເຫັນດົນ ຄິດຮອດນຳມາເລີຍຊະບັດນີ້. ເດີນໄປບ້ານນີ້ ແປກເດ້ເນາະ ແປກບໍ່ ຂ້ອຍມາຮອດຢູ່. ກະບໍ່ແປກ ກະບໍ່ແປກກໍຊິວ່າ ກະວ່າ ກະບໍ່ ຄົງວ່າເຫັນໃນຕອນເຊົ້ານະ ກະບໍ່ແປກ. ຄັນແບບບໍ່ເຫັນເລີຍ ແຕ່ຢູ່ໆກໍມາເຫັນມາ ໂອ້ ຕົກໃຈ. ແມ່ນລະເນາະ ແຕ່ນີ້ກະ ລືມໄປເນາະ. ອັນນີ້ກະບໍ່ໄດ້ຄິດວ່າທີມງານຊິມາ ເພາະວ່າປົກກະຕິນະ ຖ້າຊິມາຈະໂທໃສ່. ໂດຍ ໂທໄດ້ ແຕ່ວ່າ ເຫັນເມື່ອກີ້ນີ້ ໂອ້ ຄິດວ່າຊິໄປຫຼິ້ນເທິງເຮືອນເລີຍ. ຢູ່ນີ້ ຢູ່ນີ້ກໍດີຄືກັນ ຍັງບໍ່ຮ້ອນ ແບບວິວມັນດີຫັ້ນນະ ມື້ນີ້ງາມດີ ຮ້ອນອີ່ຫຼີ. ແມ່ນ ເປີດພັດລົມ ບໍ່ ຢູ່ນີ້ເຢັນໃດ໋ ຄືບໍ່ເຫັນຊ່າງເພິ່ນເຂົ້າມາເຮັດ ເປັນຈັ່ງໃດ? ນີ້ຢູ່ບ້ານ ຄົນນີ້ແຫຼະຢູ່ບ້ານ ຊ່າງບໍ່? ແມ່ນ ຊ່ວງນີ້ຢຸດງານ ຢຸດງານບໍ່? ບໍ່ແມ່ນຊ່າງດອກ ກະພີ່ນ້ອງ. ໄດ້ຍິນຢູ່ ໜ້າຈະໄດ້ຍິນຢູ່ ຫາມາບໍ່ ຈະໄດ້ ໂດຍ ຊ່ອຍກັນເນາະ ຫາພີ່ນ້ອງເພິ່ນມາຊ່ອຍ. ຄືແບບຜູ້ໃດທັນກໍມາ ຜູ້ໃດບໍ່ທັນກໍບໍ່ເປັນຫຍັງ ແບບນັ້ນຫັ້ນນະ. ແຕ່ວ່າທີ່ຈິງເຮົາກໍບໍ່ໄດ້ຫາຫຼາຍຄົນດອກ ຫາແຕ່ສອງຄົນ ແຕ່ວ່າພີ່ນ້ອງຜູ້ນີ້ເຫັນ ຜູ້ນັ້ນເຫັນ ກໍຮູ້ສຶກອີ່ຕົນ ກໍເລີຍມາເອງເລີຍ. ໂດຍ ໂດຍ ມາຊ່ອຍເອງເລີຍ. ຕັດຫຼັງນີ້ບໍ່? ແມ່ນ ນີ້ກໍພີ່ນ້ອງລະມາຕັດຫຼັງໃຫ້ນີ້. ຄິດວ່າຊ່າງແບບ ຊ່າງຫວຽດຊ່າງຫຍັງບໍ່ແມ່ນເນາະ? ບໍ່. ໂອ້ ກໍຄັກເຕີບ ບໍ່ໄດ້ຮົ່ວໄດ້ຫຍັງຕິ? ຮະ? ບໍ່ຮົ່ວບໍ່ຫຍັງຕິ? ໂອ້ ຝົນຕົກ ບໍ່ເປັນຫຍັງ ບໍ່ມີຮົ່ວ ບໍ່ ບໍ່ ບໍ່. ໂອ້ ຄັກແລ້ວຊະ ມັນຊິມາດຕະຖານ. ແມ່ນ ຄັກໆ ກໍຊັ້ນແຫຼະພີ່ນ້ອງເອີຍເນາະ. ຍ່າງ ສັງກະສີນີ້ຮົ່ວນີ້ກະ ຢ້ານໝ່ອງນັອດໝ່ອງຫຍັງຫັ້ນນະ ຄວາມໝາຍຮະ. ແມ່ນ ໂອເຄດີເນາະ. ພີ່ນ້ອງເອີຍ ແຕ່ນີ້ຈຸລາຢາກເວົ້າໄປທາງການເມືອງ. ໂອ້ຍ ເວົ້າໄປເອີ້ນຫົວໜ້າກໍໄດ້. ໄປທາງໃດແດ່ມື້ນີ້? ມາເຮືອນນ້ອງອຳພອນເພິ່ນເດ້. ໂອ້ ຜູ້ໃຫຍ່ເພິ່ນ ມາບ້ານນ້ອງອຳພອນ ເພິ່ນໄດ້ງົບມາຈາກຜູ້ໃຫຍ່ເພິ່ນ. ອໍ ທາງເອື້ອຍໜູນາເພິ່ນດອກ. ໂດຍ ເລີຍພາກັນມາ. ໂອ້ ທີ່ວ່າອັນ ເຫັນຢູ່ນຳຄລິບວ່າອັນ ມາລຸ້ນແມ່ນຂອງຜູ້ໃດ ໃສ່ຮູບນ້ອງໆຫຼາຍຄົນຢູ່ຫັ້ນ. ອັນນີ້ກໍຄິດຢູ່ຊິແມ່ນຂອງນ້ອງຈັນທະນາ ບໍ່ທັນໄດ້ຄິດຂອງນ້ອງອຳພອນ. ໂດຍ ເພາະວ່ານ້ອງຈັນທະນາກຳລັງສ້າງບ້ານເດ້. ໂດຍ. ເທົ່າໃດລະ? 2 ລ້ານ 2 ລ້ານປາຍ. ເອົາໄປເຮັດຫຍັງຕອນນັ້ນ? ແບບເພິ່ນໃຫ້ນ້ອງເພິ່ນຊື່ໆນະ ໃຫ້ນ້ອງເພິ່ນຊື້ຂອງທີ່ວ່າມັນ ຈຳເປັນ ຈຳເປັນ. ນ້ອງເພິ່ນຢາກຊື້ຫຍັງກໍຊື້ນະ. ໂດຍ. ໂດຍ ໂດຍ. ສ່ວນນີ້ກໍ FC ກໍຢາກໃຫ້ຖາມນຳແດ່ ຄືບໍ່ເຮັດລົງຄລິບລົງຫຍັງແດ່ ບ່າວຕູນກໍໄດ້. ລົງຄລິບບໍ່? ໄປໃສມາ? ກໍຄືວ່າລົງຢູ່ນະ. ລົງບໍ່? ລົງ. ວ່າ ບາງທີ ບໍ່ ບາງທີກໍ FC ທີ່ວ່າເຂົາແບບບໍ່ໄດ້ຕິດຕາມເບິ່ງທັງໝົດນີ້ກໍບໍ່ໄດ້ເນາະ. ແມ່ນ ກໍບໍ່ເດ້ງບາງທີ ບາງເທື່ອບໍ່ເດ້ງ ແຕ່ວ່າກໍລົງຢູ່ເດ້. ວ່າ ຄືມື້ວານນີ້ກໍສີ່ຄລິບລວດເລີຍ. ມື້ຊືນນີ້ກໍສາມຄລິບ. ໂດຍ. ມື້ນີ້ກຳລັງຄລິບແລກ. ບໍ່ ຄລິບດຽວ. ດີໆ ແຕ່ເອື້ອຍນີ້ອີ່ຫຼີ ດົນໆເທື່ອຊິ ກໍລົງຢູ່. ພາສະໜິດມາເປີດຫູເປີດຕາອີກ. ຄືໄປລີ້ຢູ່ໝ່ອງນັ້ນເອື້ອຍໜູນາ? ເອີນະ ມານັ່ງ ມາຢືນ ມານັ່ງນີ້ນະ. ບໍ່ ຕັດຄລິບຢູ່. ຕັດຄລິບບໍ່? ຄືວ່າໂຈະຈັ່ງໃດ ງົບເຮົາເບິດບໍ່ ຈັ່ງໃດ? ບໍ່ແມ່ນ ຄືເພາະວ່າເຮົາຫາພີ່ນ້ອງເນາະ. ເພິ່ນຕິດງານທາງເພິ່ນບໍ່? ແມ່ນ ພີ່ນ້ອງກໍເພິ່ນກໍຢາກໄປເຮັດວຽກເຈົ້າຂອງ ກໍຄືຊ່ວງນີ້ແບບໃສ່ປຸຍບໍ່ ໄຖນາບໍ່ ເສຍຫຍ້າບໍ່ ຈັ່ງຊີ້ ກໍເລີຍວ່າໂຈະ ຖ້າວຽກພີ່ນ້ອງເພິ່ນແລ້ວ ແລ້ວກໍທາງເຮົາ ຖ້າເຮົາມີ ເຮົາກໍໄດ້ຊື້ມາໄວ້ເລີຍ. ສົມມຸດວ່າຂັ້ນຕອນຕໍ່ໄປເຮົາຊິເຮັດຫຍັງແດ່ ເຮົາກໍຊື້ມາໄວ້ເລີຍ. ແລ້ວຖ້າເພິ່ນວ່າງເພິ່ນກໍມາເຮັດ. ໂດຍ ໂດຍ. ປະມານນັ້ນ. ປະຢັດໄປແບບໜຶ່ງຫັ້ນນະ. ແມ່ນ. ຈ້າງຊ່າງມັນກໍຊິໄດ້ເຮັດເລີຍ ແຕ່ວ່າມັນກໍໃຊ້ງົບຫຼາຍເນາະ. ແມ່ນໆ. ໃຊ້ພີ່ນ້ອງ ຊ່ອຍໆກັນເນາະ. ແຕ່ວ່າສົມມຸດວ່າເຂົາເຮັດເຮືອນ ເຮົາໄປຊ່ອຍ ຈັ່ງຊັ້ນເນາະ. ຖ້າບໍ່ມີວ່າງກໍບໍ່ມີກໍມາຫັ້ນແຫຼະ. ເອີ ກໍມາ ຖ້າວ່າງ. ບໍ່ຍໍເສົາເດ້ກໍຍັງມາເລີຍເດ້. ນີ້ຍັງເດ້ນີ້ ບໍ່ທັນໄດ້ແລ້ວເດ້. ນີ້ກໍ ໂດຍ ນີ້ກໍຢ້ານພີ່ນ້ອງບໍ່ທັນ ຖ້າຊື້ເຄື່ອງມາໄວ້ ແລ້ວກໍປະເພດກໍ່ນີ້ແຫຼະ ຖ້າມີຄົນກໍ່ນີ້ໃຄແນ່ ກໍວ່າຊິ ຄືຊິດິນຈີ່ ໃຫ້ມັນປະຢັດແດ່ ແລ້ວກໍວ່ອງໄວແດ່. ກໍ່ດິນຈີ່ເອົາບໍ່? ໂດຍ ເອີຍ ບໍ່ແມ່ນ ດິນບລັອກ ດິນບລັອກ ລົງ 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 ດິນບລັອກ. ຕື່ນເຕັ້ນນະ ບ່າວຕູນກະ ເວົ້າປາກກັນເວົ້າດິນຈີ່ ແຕ່ວ່າໃນຫົວພາບນີ້ເຫັນດິນບລັອກ. ໂອ້ຍເນາະ ຈັກແນວໃດ ບໍ່ໄດ້ຫົວເດ້. ໂດຍ. ຄັນບໍ່ວ່າຕະຫຼົກແດ່ກໍບໍ່ໄດ້ຫົວເດ້. ກໍວ່າຢາກຊື້ດິນບລັອກມາ. ໂດຍ. ໂດຍ ດິນບລັອກ. ໄລ່ລວມຖືກຈັກຮ້ອຍຫັ້ນ? ໂອ້ ຍັງບໍ່ຮູ້ ບໍ່ຮູ້ເດ້ເນາະ. ແນວໃດ ດິນບລັອກບໍ່? ແມ່ນ ຄັນເຮົາກໍ່ສະເພາະ. ໂອ້ຍ ຫຼາຍຮ້ອຍເຕີບ ຫຼາຍຮ້ອຍເດ້ເນາະ. ຢ້ານຫຼາຍພັນພຸ້ນລະ. ຫຼັກພັນພຸ້ນລະເນາະ ຫຼັກພັນພຸ້ນເນາະ. ຫຼັກພັນ. ເອີ. ເພາະວ່າເຮົາກໍເວົ້າເລື່ອງຫ້ອງເລື່ອງຫຍັງເດ້ ຄັນຫ້ອງ. ເຮັດຈັກຫ້ອງນີ້? ຫ້ອງນີ້ສອງຫ້ອງ. ເຮັດສອງຫ້ອງບໍ່? ໂດຍ ແຕ່ວ່າຫ້ອງກວ້າງໆແດ່ ຈັ່ງຊີ້ລະ ສ່ຳນີ້ແຫຼະ ສ່ຳນີ້ໄປພຸ້ນເລີຍ ຫ້ອງກວ້າງ. ແມ່ນເບິດບໍ່ທາງນັ້ນ? ທາງຫຼັງນີ້ ຕອນແລກແຜນບ່າວຕູນນີ້ຢາກໄດ້ມີຫ້ອງນ້ຳເລີຍ ແຕ່ວ່າເມຍວ່າບໍ່ຢາກໄດ້ຫ້ອງນ້ຳຢູ່ໃນ ວ່າຊັ້ນ ຢາກເຮັດຫ້ອງນ້ຳຕ່າງຫາກອີກຢູ່ນອກ. ແມ່ນ ຄັນບ່າວຕູນຊິເຮັດຕາມໃຈບ່າວຕູນເອງ ມັນກະ ບໍ່ໄດ້ ບໍ່ໄດ້ແຫຼະ. ອັນນີ້ພັດວ່າບໍ່ຢາກໄດ້ເດ້. ແມ່ນ. ອັນນີ້ຢາກໄດ້ຢູ່ໃນຄືອີ່ຕົນ ເພາະວ່າເຮົາຢູ່ແຄມຈັ່ງຊີ້ນະ ຢູ່ທ້າຍບ້ານ. ເຮົາຢູ່ທ້າຍບ້ານ ເວລາຈະເຂົ້າຫ້ອງນ້ຳ ມັນກະຄ່ອນຂ້າງມີອຸປະສັກຈັກໜ່ອຍ ເວົ້າເລື່ອງຄົນຂີ້ຢ້ານແດ່. ແມ່ນນະ ແຕ່ເອື້ອຍນີ້ໂຄດຢ້ານນະເດ້. ຢ້ານເດ້ ວ່າຊິລົງໄປເບົາໄປຖ່າຍຫຍັງຕອນກາງຄ່ຳກາງຄືນ ດຶກໆດື່ນໆນີ້ກະຍາກ ແຕ່ແມ່ນຫ້ອງນ້ຳຢູ່ໃນ ໂດຍ ອາດຈະສະບາຍຈັກໜ່ອຍ ເວລາເຮົາລຸກມາກະຢູ່ໃນເຮືອນເລີຍ ຈັ່ງຊັ້ນຫັ້ນນະ. ໂດຍ ສະແດງວ່າເຮັດຫ້ອງນອນມາເບິດ ຮອດພີ້ແລ້ວກໍເປັນຫ້ອງໂຖງເນາະ. ໂດຍ ທາງນັ້ນກໍເປັນຫ້ອງໂຖງ. ເອີ. ບ່ອນເຮົານັ່ງນີ້ກໍເປັນຫ້ອງນອນ. ຫ້ອງນອນ. ທາງຫຼັງເປັນເຮືອນຄົວເດ້ບັດນີ້ ກໍ່ອອກອີກບໍ່ ຫຼືວ່າຊິເຮັດຫ້ອງໃດ ຫ້ອງນັ້ນບໍ່? ແມ່ນໆ ເຮືອນຄົວ. ໂອ້ ເຮັດຂ້າງນັ້ນ ຕາມເມຍເວົ້າເດີ. ໂດຍໆ. ເຮົາເຂົ້າໃຈເດີ. ເອີ ບໍ່ທັນປ່ຽນ. ເພິ່ນວ່າຈັ່ງຊີ້ ເພິ່ນວ່າຈັ່ງຊີ້ ຢູ່ບ່ອນນັ້ນເຮັດບ່ອນໂຕະກິນເຂົ້າເລີຍ. ໂອ້. ໂຕະກິນເຂົ້າເລີຍ. ໂດຍໆ. ແລ້ວກະຫ້ອງນ້ຳຢູ່ນອກ. ເລີຍມາເຮັດ ຫ້ອງນ້ຳຢູ່ນອກ. ເອີ. ຫ້ອງນ້ຳຢູ່ນອກ ເພິ່ນວ່າ ກໍໜ້າຈະແມ່ນວ່າເຮືອນຄົວກັບບ່ອນກິນເຂົ້ານີ້ແມ່ນ ຫ້ອງນີ້ກັບຫ້ອງນັ້ນ. ໂດຍ ປະມານນັ້ນ. ບັດນີ້ ແລ້ວກະ ບ່ອນຮັບແຂກກະໂຕນີ້ ຫ້ອງນີ້ເນາະ. ແມ່ນ ແບບເຮັດຫ້ອງໂຖງ ພີ່ນ້ອງເອີຍເນາະ ແບບອັນນີ້ເຮົານີ້ແຫຼະ ທາງຝັ່ງລາວເຮົານີ້ແຫຼະ ພີ່ນ້ອງເອີຍ. ແມ່ນ ສຳລັບຫ້ອງນີ້ກະເປັນຫ້ອງສຳຮອງ ເພື່ອທີມງານ ມາພໍໄດ້ ມາພັກມາເຊົາ ແມ່ນ ແລ້ວກະເພື່ອພໍ່ແມ່ພີ່ນ້ອງເພິ່ນມາຫຼິ້ນມາທ່ຽວ ແມ່ນ ສຳລັບຫ້ອງນີ້ ຫ້ອງສະເພາະເລີຍ. ໂດຍ ຂ້າງໜ້ານີ້ ຄັນມີໂອກາດກະກັນສາດນຳແມ່ນບໍ່? ທາງໜ້າບໍ່? ແມ່ນ ເຮັດບໍ່? ຄືຊິບໍ່ມີກັນສາດ. ບໍ່ໄດ້ເຮັດບໍ່? ແມ່ນ ຄັນເຮັດກັນສາດມັນເບິດຄວາມງາມແຫຼະ. ເອີ ອີ່ຫຼີ. ປົກກະຕິກະຢ້ານຝົນຟ້າອີ່ສັງນີ້ແຫຼະ. ກະແນ່ນອນແຫຼະມັນພະ ແຕ່ວ່າເຮັດແນວໃດກະໄດ້ ບໍ່ໃຫ້ມັນຊຶມເຂົ້າໃນ. ປະມານນັ້ນແຫຼະເນາະ ເຮັດປະມານນັ້ນ. ໝ່ອງໃດໝ່ອງຈອດລົດເດ້ບັດນີ້? ເອີ ຈອດລົດຍັງບໍ່ທັນໄດ້ເວົ້າ ບໍ່ມີ. ໂດຍ ບໍ່ຕ້ອງມີກະໄດ້. ຈິນຕະນາພາບໄປໃຫ້ນ້ອງໆເພິ່ນ ພີ່ນ້ອງ. ມີແຕ່ລົດຈັກກະປະມານຢູ່ບ່ອນນີ້ກະໄດ້ ທາງຫຼັງບໍ່ມີກັນເນາະ. ໂດຍ ລົດຈັກ ຈອດລົດຈັກໄວ້ຄັນໜຶ່ງ. ເວົ້າບໍ່ໄດ້ໃນອະນາຄົດເນາະ ບາງທີເຮົາ ອັນນີ້ໄດ້ກະມີເດ້. ເອີ ຄັນມັນຖືກເລກກະເວົ້າເລື່ອງໃໝ່. ເມື່ອໜ້າເຮົາສ່ອງໄປເຫັນໃນອະນາຄົດເດ້. ຄັນມັນຖືກເລກກະຕາມນ້ອງຄິດ ແຕ່ເຮືອນມັນຊິງາມ ມັນກະຕ້ອງງາມ ມັນກະຕ້ອງຫຼາຍອົງປະກອບ ອົງປະກອບ. ໂດຍ ງາມແຕ່ເຮືອນ ແຕ່ວ່າສະຖານທີ່ບໍ່ງາມ ມັນກະບໍ່ງາມເລີຍເຮືອນ. ໂດຍ ນະ ສົມມຸດງາມເຮືອນແລ້ວປຸບ ຕາມເຮົາເຫັນເດ້. ໂດຍ ເທພື້ນໃສ່ກຳແພງ ໂອ້ ງາມ ແຕ່ວ່າບໍ່ມີເງິນກະບໍ່ໄດ້ສ່ຳນັ້ນດອກ ເອົາແຕ່ຢູ່ໄດ້ກະພໍແລ້ວ. ໂດຍ ເບິ່ງໄປເນາະ. ໂດຍ ໂດຍ ເວົ້າບໍ່ໄດ້ດອກເລື່ອງນີ້ ພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳແລ້ວບໍ່ມານີ້? ກິນແລ້ວ. ກິນຢູ່ໃສ? ຮ້ານຂ້າງພຸ້ນເດ້ ຮ້ານຫຍັງບໍ່ມີ ກິນເຂົ້າປຽກ. ອໍ ຄິດວ່າຫຍັງ? ແມ່ນ ກະຊິຫາແນວກິນແນວຢາກ. ບໍ່ເປັນຫຍັງ ບໍ່ລົບກວນ. ເອົາດີໆ ບໍ່ຕ້ອງເກງໃຈ ໃສ່ວ່າກັນເອງ ບໍ່ຕ້ອງເກງໃຈໄດ້. ຄັນຫຍັງ ຮຽບຮ້ອຍແລ້ວ ບໍ່ເປັນຫຍັງ. ກິນແລ້ວເນາະ. ເພາະວ່າຄິດຮອດດົນແລ້ວ. ກະເຂົ້າຫັ້ນແຫຼະ. ເອີ ໂດນາກະ ໂດຍ ຊະນະ ຊະນະ. ພໍນ້ອງໆເພິ່ນໄດ້ຫົວ ພີ່ນ້ອງເອີຍ. ໂດຍ ຕາບອກະຢູ່ນຳກັນສອງຄົນເນາະ ຕົວໃດມີເຈົ້າຕົວເລັກອອກມານີ້ ເອີ ກະຊິມ່ວນເຕີບຢູ່ດອກ ມີຜູ້ຫຍອກແຫຼະ. ຮູ້ແລ້ວບໍ່ ຜູ້ຍິງຜູ້ຊາຍ? ຍັງ ນີ້ແຫຼະກຳລັງຊິໄປຖ້າ. ເອີ ຊິລອງໄປອີກ ຄັນໄດ້ນີ້ນຳພໍ່ໂລດແຫຼະນີ້. ນຳພໍ່ບໍ່? ນຳພໍ່ໂລດແຫຼະ. ເຢ້ ດີໆ ຄັນນຳພໍ່. ລະບົບ 6 ເດືອນ. ກະໄດ້ຍິນຄືຢູ່ໃນບ້ານເພິ່ນວ່າ ບາງຄົນກະວ່າ 4 ເດືອນ 5 ເດືອນກະຮູ້ແລ້ວ ບາງຄົນກະ ແມ່ນ 5 ເດືອນນີ້ 5 ເດືອນນີ້ເຄິ່ງກາງໆເລີຍ. ສ່ຳ 6 ເດືອນພຸ້ນແຫຼະເນາະ ຈຶ່ງຮູ້. 5 ເດືອນນີ້ ບາງທີເຂົາຊິເອໂກອອກ ເອໂກອອກໃຫ້ເຫັນ ແຕ່ວ່າເຂົາຊິບອກເຮົາບໍ່ເປະ. ບໍ່ຮູ້ ວ່າຜູ້ຍິງ ເປັນຜູ້ຊາຍ. ບໍ່ຮູ້ວ່າຜູ້ຍິງຫຼືຜູ້ຊາຍນັ້ນບໍ່ ແຕ່ວ່າຄັນ 6 ເດືອນ 5 9 ເດືອນນີ້ ຖ້າວ່າ 6 ເດືອນຂຶ້ນເມືອແລ້ວ ແມ່ນຮູ້ຊັດເຈນເລີຍ. ຊັດເຈນເລີຍ. ນ້ອງບອງຍິ້ມຢູ່ເດ້ ລຸ້ນໃນໃຈຢູ່ ລຸ້ນໃນໃຈເຈົ້າຂອງຢູ່ ໄດ້ຜູ້ຍິງກະເອົາ ຜູ້ຊາຍກະດີເນາະ. ແນວໃດກະໄດ້. ເອີ ພີ່ນ້ອງເອີຍ ກວດສຸຂະພາບສ່ຳນີ້ກະໄປເບິ່ງເດືອນນະ ວ່າຈັກເດືອນ ຖ້າມັນຮອດກຳນົດວ່າ 6 ເດືອນກະໄປໃໝ່. ນັ້ນໆເນາະ ຜູ້ຍິງຜູ້ຊາຍ. ໄດ້ໆ ໂອດສະຕາລີ ເທົ່າໃດ? ເອື້ອຍຊື້ເທົ່າໃດນີ້? ກໍຊື້ຫັ້ນ ແບບໂອນເງິນມາໃຫ້ລ້ານເຈັດ ແຕ່ວ່າຂ້ອຍຊື້ມັນຖືກຢູ່ລ້ານຫົກແສນ. ໂອ້ ຖືກເດ້ ຄັນຊັ້ນເອື້ອຍຊື້ ນ້ອງຊື້ເກືອບ 2 ລ້ານ. ຊ່ວງມີໂປເດ້ ແລ້ວວ່າຊ່ວງນີ້ມີໂປ ແຕ່ວ່ານ້ອງຊື້ຕອນນັ້ນແນ່ເກືອບ 2 ລ້ານພຸ້ນນະ ຊ່ວງອອກໃໝ່ໆ ນ້ອງກໍຊອກໆໆ ເອີ ເອົາໂຕນີ້ແຫຼະ 2 ລ້ານ ຊື້ມາເລີຍ ວ່າຕອນນັ້ນນະໃສ່ໄມ 3 ແສນ ກໍບໍ່ໄດ້ຍິນສຽງ ສ່ຳນີ້ສ່ຳນັ້ນມັນຂາດແລ້ວ ບັດໃສ່ໄມອັນນີ້ນີ້ໄດ້ຍິນ ໄກສ່ຳນີ້ສ່ຳພຸ້ນກໍຍັງໄດ້ຍິນ. ແລ້ວລາຄາ ໂດຍ ລາຄາປົກກະຕິເພິ່ນກໍວ່າ 2 ລ້ານ ແຕ່ເພິ່ນວ່າຈັດລາຄາໂປໃຫ້ ເພິ່ນໄດ້ລາຄາໂປ. ແມ່ນນັ້ນແຫຼະ ເພາະວ່າເພິ່ນຂາຍ ສະແມ່ນເຈົ້າຂອງອັນນີ້ກະ ເຈົ້າຂອງຜູ້ຂາຍນີ້ກະໄດ້ກຳໄລຫຼາຍແລ້ວເດ້ ມັນກະມີໂປອີກບາດນີ້. ໂດຍ ຕອນຂາຍໃໝ່ໆ ຈະບໍ່ທັນມີ. ເອົ້າ ທີແລກນີ້ກະໃສ່ໄມເອື້ອຍໜູນາເພິ່ນຢອກເດ້ ຢ່າໄປໃກ້ເດ້ ເພິ່ນເວົ້າ ຍ່າງແຕ່ນີ້ໄປຫັ້ນຫັ້ນນະ ຢ່າໄປໃກ້ເດ້ ບໍ່ໄດ້ຍິນເດ້ສຽງໄມ. ແມ່ນ. ໂອ້ ໄມນີ້ໄປໄກເດ້ ລອງແມ ເອີ ສ່ຳນີ້ສ່ຳພຸ້ນຍັງໄດ້ຍິນ. ເອື້ອຍໜູນາຢອກດອກ ຢອກສາວນິດນີ້ບໍ່ມີໄມ ເພິ່ນເລີຍຢອກແບບນັ້ນຫັ້ນນະ. ໄມສອງອັນ ແຕ່ວ່າເພິ່ນປະໄວ້ທາງນີ້ໝົດ ເພິ່ນຍ່າງໄປຜູ້ດຽວ ເພິ່ນນະໄປປະ ແບບໆ ຜູ້ດຽວມັນບໍ່ດູດ ບັດນີ້ແຕ່ວ່າມັນຊິດູດທາງ ເຮົາປາກທາງພີ້ຫັ້ນນະ. ເອີ ອັນນີ້ມັນກໍມີວິທີປັບຫຼາຍແລ້ວນີ້ ບໍ່ໃຫ້ ຕົວຢ່າງວ່າບໍ່ຢາກໄດ້ສຽງລົບກວນ ເຮົາກໍໃສ່ໝໍ້ນີ້ ບໍ່ຢາກຕິດສຽງເພງຫັ້ນ ເຮົາກໍໃສ່ໝໍ້ນີ້. ກໍນີ້ເດ້ ຕາມນີ້ແຫຼະ. ປັບຖືກແລ້ວບໍ່ຫະ? ອັນນີ້ປັບຖືກແລ້ວ ອັນນີ້ກໍສຽງທົ່ວໄປເລີຍ. ເອີ ສຽງທຳມະຊາດເລີຍ ແບບສຽງອີ່ຫຍັງຕ່າງໆນານາ ກໍຄືໄດ້ຍິນເບິດ. ແມ່ນ ເຂົາເປີດເພງກີ້ຊິບໍ່ໄດ້ຍິນບໍ່ຊະ? ໄດ້ຍິນ. ອ້າວ ເຮັດຈັ່ງໃດບາດນີ້? ບໍ່ເປັນຫຍັງດອກ ມັນໄກ ບໍ່ ໄກແລ້ວກໍ ເອີ ສຽງເຮົາສອດໃສ່. ໂດຍ ເຂົາເຮັດງານຫຍັງນະ? ເພິ່ນຊິວ່າຈັ່ງໃດເນາະ ເຮັດຮີດເຮັດຄອງ. ໂອ້ ເພິ່ນເຮັດຮີດເຮັດຄອງ. ໂດຍ ໂດຍ ໂດຍ. ທາສີ ເພິ່ນທາສີໃໝ່. ອັນນີ້ຕ່າງ ເພິ່ນຕ່າງຫັ້ນສວຍໂອກາດທາສີເຮືອນໃໝ່ເລີຍ ເພາະວ່າເພິ່ນຊິເຮັດຮີດເຮືອນແລ້ວ ເຮັດຮີດເຮືອນ ກໍເລີຍທາສີເຮືອນເລີຍຊະ. ກໍເລີຍເຮັດພ້ອມດຽວເລີຍເນາະ. ມັນຈັ່ງແລ່ນລວດບາດດຽວເລີຍ. ປ້າໂທ້ ຊິບໍ່ໄດ້ຍິນບໍ່ເຮີ? ອາດຈະໄດ້ຍິນເດ້. ໄດ້ຍິນບໍ່? ສຽງເພງ ເພງອັນກະສິດແຮງ ລິຂະສິດແຮງນັ້ນ ນະ. ບາດນີ້ພີ່ນ້ອງເອີຍເນາະ ກໍບໍ່ໄດ້ມີຫຍັງມາຝາກມາຕ້ອນເດີມື້ນີ້ເດີ ທາງບ່າວຕູນ ແລ້ວກໍທາງນ້ອງເພິ່ນນີ້ແຫຼະ ມາແວ່ມາຫຼິ້ນກໍ ໂດຍ ດີອົກດີໃຈນັ້ນແຫຼະ. ໂດຍ ມີແຕ່ຄວາມຄິດຮອດຄິດເຖິງນີ້ແຫຼະ ຝາກມາ ມາຮອດໝ່ອງນີ້ແຫຼະ ຄັນວ່າແລ້ວກໍດົນແລ້ວບໍ່ໄດ້ເຂົ້າມາຫາທາງນ້ອງໆເພິ່ນ ພີ່ນ້ອງເອີຍເນາະ ເພາະວ່າຂ້າງໆບ້ານນ້ອງບອງນີ້ກໍເພິ່ນເປີດຕູ້ເດ້ ພີ່ນ້ອງເອີຍເນາະ. ຢູ່ພຸ້ນບໍ່? ແມ່ນ. ເພິ່ນເປີດຕູ້ເດ້ ພໍດີມານີ້ກໍເປີດຕູ້ອີກ ມານີ້ກໍເປີດຕູ້ອີກ ມີງານເດ້. ບໍ່? ໂດຍ ໂດຍ ທາງໃດ? ບ້ານ ນີ້ເດ້ ນີ້ກໍບ້ານນ້ອງບອງຕົວນີ້. ມີສອງບ້ານ ມີສອງບ້ານ. ບ້ານໜຶ່ງເມືອງດຽວແລ້ວເດ້. ໂດຍ ພີ່ນ້ອງເອີຍເນາະ ເພາະວ່າທາງສະໜິດກໍຊິໄດ້ເດີນທາງໄປຕໍ່ ພີ່ນ້ອງເອີຍເນາະ ກັບທີມງານນີ້ແຫຼະ. ໂດຍ ຈັ່ງໃດກໍຂອບມຸກຂອບໃຈຫຼາຍໆເດີ ທາງ ໂດຍ ຂອບໃຈຄືກັນ ໂດຍ ຂອບໃຈຄືກັນ ຂອບໃຈເອື້ອຍໜູນາ ເອື້ອຍນິດ ໂດຍ ບ່າວມິກ ທີ່ ຄິດຮອດຄິດເຖິງຄືເກົ່າແຫຼະເດີ ແວ່ມາຫາ ໂດຍ ເຊັ່ນກັນ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ກໍສະໜິດເຂົ້າມາຫາທາງນ້ອງບອງເນາະ ແລ້ວກໍບ່າວຕູນ ພີ່ນ້ອງເອີຍເນາະ ເພາະວ່າຄິດຮອດ ພີ່ນ້ອງເອີຍເນາະ ດົນແລ້ວບໍ່ເຫັນທາງນ້ອງໆເພິ່ນ ພີ່ນ້ອງເອີຍເນາະ. ຊ່ວງກ່ອນເພິ່ນລົງໄປທາງບ້ານກະ ເພິ່ນກະຕິດທຸລະແດ່ ຟ້າວໄປຟ້າວມາ ພີ່ນ້ອງເອີຍເນາະ. ມື້ນີ້ສະໜິດນຳມາຮອດບ້ານເພິ່ນເລີຍ ພີ່ນ້ອງເນາະ. ກ່ອນອື່ນກະຂອບມຸກຂອບໃຈເດີ ທາງອີ່ພໍ່ອີ່ແມ່ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະກະຕ່າງປະເທດ ພີ່ນ້ອງເນາະ ກະທີ່ເຂົ້າມາຊົມຄລິບສາວນິດແຕ່ຕົ້ນຈົນຈົບເນາະ. ຂໍໃຫ້ພໍ່ໆແມ່ໆ ຈົ່ງມີແຕ່ຄວາມສຸກຄວາມຈະເລີນເດີເນາະ ພົບພໍ້ແຕ່ສິ່ງດີໆ ພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າ ພີ່ນ້ອງເອີຍເນາະ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີ ພີ່ນ້ອງເນາະ. ບາຍບາຍ ພີ່ນ້ອງເອີຍ.